ຂໍຂອບໃຈ. ເອົາລະ ຕອນນີ້ການແຂ່ງຂັນມວຍຂອງເຮົາໃນຄູ່ທີໜຶ່ງ ຈະເປັນການແຂ່ງຂັນໃນລຸ້ນນ້ຳໜັກ 50 ກິໂລ ເຊິ່ງວ່ານັກມວຍໃນມຸມສີແດງພ້ອມແລ້ວທີ່ຈະຂຶ້ນເທິງເວທີ ຂໍສຽງຕົບມືດັງໆໃຫ້ກັບເພັດຊະຄາດ ບ້ານໂຄກສະອາດ. ສຳລັບຄູ່ຕໍ່ສູ້ທີ່ຈະພົບກັບມຸມສີແດງໃນປັດຈຸບັນນີ້ ພ້ອມທີ່ຈະຂຶ້ນເທິງເວທີກັນແລ້ວ ຂໍສຽງຕົບມືດັງໃຫ້ກັບສິງຊະນະ ສິດ ປ.ພ.ເອົາລະ ຕອນນີ້ສົ່ງຕໍ່ໃຫ້ອາຈານສິດເລີຍ ລາວບັນຍາຍເຖິງຂ້າມເວທີນະ. ຮັລໂຫຼ ເຈົ້າ ຂອບໃຈຄູນະບອນ ຈັນທະລາສີ ຖືວ່າເປັນພິທີເປີດແບບສະບາຍໆເນາະ ງ່າຍໆ ຖືວ່າຫຼັງຈາກພິທີການສຳເລັດໄປແລ້ວ ພວກເຮົາເຂົ້າສູ່ບັນຍາກາດການແຂ່ງຂັນມວຍຄູ່ທຳອິດ ແລະ ຄູ່ເປີດສະໜາມ ໃນການແຂ່ງຂັນລາຍການມວຍສືບສານຕຳນານມວຍລາວ. ມື້ນີ້ຖືວ່າເລີກງາມຍາມດີ ໄດ້ເປີດພິທີຢ່າງເປັນທາງການ. ສຳລັບຄູ່ທຳອິດຂອງການແຂ່ງຂັນໃນຄັ້ງນີ້ ຖືວ່າເປັນການພົບກັນລະຫວ່າງ ເພັດຊະຄາດ ບ້ານໂຄກສະອາດ ພົບກັບ ສິງຊະນະ ສິດ ໂຕພາລຸງ. ເພັດຊະຄາດ ບ້ານໂຄກສະອາດ ຢູ່ທີ່ມຸມແດງ. ຊື່ແທ້ທ້າວເພັດຊະຄາດນີ້ວ່າແມ່ນທ້າວ ທີລະທັດ ອາຍຸ 17 ປີ ຍັງໜຸ່ມຍັງແໜ້ນຍັງນ້ອຍຢູ່. ນ້ຳໜັກ 52 ກິໂລ ເກີດໃນວັນທີ 19 ເດືອນ 10 2008. ປັດຈຸບັນຖືວ່າແຂ່ງຂັນມາເບິດທັງໝົດ 30 ຄັ້ງ ຊະນະ 20 ເສຍຫ້າ ຊະນະນັອກເຖິງຫ້າຄັ້ງ. ປັດຈຸບັນຖືວ່າຍັງເປັນນັກຮຽນຢູ່. ຄູຝຶກສອນອາຈານເພັງ ສິລິຮັດ ເປັນມວຍເຂົ່າ. ປະຫວັດສັ້ນໆຂອງທາງດ້ານມຸມຟ້າແດງ. ສ່ວນມຸມຟ້າກຳລັງໄຫວ້ຄູຢູ່ຂະນະນີ້, ມຸມຟ້າກໍຄືທາງສິງຊະນະ ສິດ ໂຕພາລຸງ. ສິງຊະນະມີຊື່ເທວາສິງ ຂຸນພະຈັນ ອາຍຸ 21 ປີ ມາຈາກຄ້າຍໂຕພາລຸງ. ເກີດເມື່ອວັນທີ 9 ເດືອນ 2 1997 ອາຍຸ ໄລ່ເອົາເນາະ 97 ມາເຖິງປັດຈຸບັນ. ນ້ຳໜັກ 50 ກິໂລ ຂຶ້ນເວທີມາແລ້ວ 35 ຄັ້ງ ຊະນະ 23 ເສຍ 12 ແລະ ຄັ້ງສຸດທ້າຍເສຍຄະແນນໃຫ້ກັບແສງເພັດນ້ອຍ ສ. ສຸຂະພອນ. ຄູຝຶກສອນກໍຄືອາຈານຊາຍ ບັນຊາ ສຸວັນນະລັກ ເປັນມວຍຄົບເຄື່ອງ ທ່ານຜູ້ຊົມ. ບ້ານຢູ່ທີ່ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງ. ແລະ ສ່ວນກຳມະການສາມທ່ານກໍຄື ຕັດສິນທັງເວທີຄືອາຈານບຸນເພັງ ສິລິຮັດ ແລະ ໃຫ້ຄະແນນສາມທ່ານນີ້ ສົມພະວັນ ແກ້ວບຸນດຳ ວຽງໄຊ ນວນວິໄລ ພູໂຂງ ຄຳສະຖອນ. ຍົກທີໜຶ່ງຂອງມວຍຄູ່ໜຶ່ງແລ້ວນະທ່ານຜູ້ຊົມ ເລີ່ມຂຶ້ນແລ້ວ. ມຸມແດງກໍຄືທາງດ້ານເພັດຊະຄາດ ມຸມຟ້າ ສິງຊະນະ. ທັກທາຍສະບາຍດີເດີ ເພັດຊະຄາດ ມຸມແດງ ໄດ້ປຽບຄວາມສູງເລັກນ້ອຍ. ສ່ວນທາງດ້ານມຸມຟ້ານີ້ໄດ້ປຽບອາຍຸ ອາຍຸຫຼາຍກວ່າມຸມແດງ. ມຸມຟ້າ 21 ປີ ມຸມແດງ 17 ປີ. ພົບກັນໃນນ້ຳໜັກ 50 ກິໂລ. ມຸມຟ້າຍ່າງມາຫາທາງດ້ານເພັດຊະຄາດ ອາໄສຄວາມໃຫຍ່ ຄວາມໜາ ຄວາມສົດ ຄວາມດຸດັນ ບຸກບຽດເຂົ້າຫາ. ສ່ວນທາງດ້ານສິງຊະນະ ຕັ້ງຮັບລໍຖ້າຈັງຫວະທີສອງ ວາງແຂ້ງເອົານີ້ ໝັດທີສອງ. ສິງຊະນະ ທີ່ວ່າມີບັດເຂົ້າມາຊ່ວຍ. ຝ່າຍເປີດເກມນັ້ນ ຄະນະຜູ້ແຕ່ງເພັດສັດທາ ບໍ່ໄດ້ສົມຊື່ວ່າເພັດສັດທາ ມາຕັ້ງແຕ່ ໂອ້ ໜ້າຕາເອົາເລື່ອງເລີຍ. ຍ່າງເຂົ້າຫາ ອາວຸດຕ້ອງອອກ ໄປເຂົ້າ ຄືດ້ວຍແຂ້ງຂວາ ເພັດສັດທາ ເປັນການປະເດີມຄູ່ທຳອິດ ຄູ່ເປີດສະໜາມສຳລັບມວຍຄູ່ນີ້ ເປີດສະໜາມໃນສະໜາມກິລາມວຍຕະຫຼາດຫ້ວຍຫົງ ດັ່ງທີ່ພິທີການໄດ້ບອກໄປແລ້ວເນາະ ອາທິດໜຶ່ງເຂົາຈະແຂ່ງຂັນສອງມື້ ອາທິດໜຶ່ງແຂ່ງຂັນສອງມື້ ຕິດຕາມເວທີໃໝ່ສະໜາມມວຍຕະຫຼາດຫ້ວຍຫົງ ເປີດເປັນທາງການມື້ນີ້ແລ້ວ ວັນທີ 1 ເດືອນ 9 2018 ມື້ເລີ່ມງານງາມດີ. ຝ່າຍຍ່າງເຂົ້າຫາແລ້ວໃນວັນນີ້ ວາງແຜນແທງ ອາວຸດຕ້ອງໜັກກວ່າເກົ່າ ເກັ່ງເຂົ້າຫາ ວົງໃນ ວົງໃນ ຕີໄດ້ບໍ່ຕີ ເຂົ້າຊ້າຍ ຝາກໄວ້ ເສຍປຽບຮູບຮ່າງ ຕ້ອງຍ່າງເຂົ້າຫາ ເຂົ້າຄຸກວົງໃນ ເຂົ້າຄຸກວົງໃນເລີຍ ສຳລັບທາງສິງຊະນະ ຕີກອງແລ້ວ ຕີກອງໄດ້ແລ້ວ ໄປກອງແລ້ວ ໄວໆ ເລັ່ງນຳເດ້. ເປີດຍົກທີໜຶ່ງ ພັກໃຫ້ນ້ຳໃຫ້ທ່າກ່ອນ. ຖືວ່າຜ່ານໄປຍົກທີໜຶ່ງຂອງມວຍຄູ່ທີໜຶ່ງເນາະ. ສ່ວນຄູ່ສອງນີ້ຕາມໂປຣແກຣມນີ້ຈະເປັນທາງດ້ານເພັດສັດທາ ເພັດປະກາຍຟ້າ ກະຊວງ ປກສ ພົບກັບເດັ່ນນະຄອນ ເພັດນະຄອນ ຄູ່ສອງ. ດັ່ງທີ່ຜູ້ຊົມໄດ້ຮັບມາແລ້ວ ພິທີເປີດເປັນທາງການ ໄດ້ຜ່ານພົ້ນໄປຢ່າງສຳເລັດເສັດສິ້ນໄປແລ້ວ ພິທີເປີດສະໜາມກິລາມວຍຕະຫຼາດຫ້ວຍຫົງ ເປີດໂດຍທ່ານ ສົມພອນ ສອນດາລາ ຮອງພະແນກສຶກສາກິລານະຄອນຫຼວງ ມື້ນີ້ເປັນປະທານຈັດແຂ່ງຂັນ ເຮົາເປີດພິທີ. ຖືວ່າແຂ່ງຂັນຖືວ່າຫ້າຍົກເດີ ຖືວ່າສະກໍບອດເຮົາຖືວ່າຍົກ ຖືວ່າທາງດ້ານໜ້າເຮົາເລີຍນີ້ ທາງເຂົ້າຖືວ່າມີປ້າຍ ມີສະກໍບອດຂຶ້ນມາ ຍົກທີໜຶ່ງຂອງມວຍຄູ່ໜຶ່ງເນາະ ແຈ້ງໃຫ້ເລີຍ. ບໍ່ຕ້ອງຖາມກັນເນາະ ເບິ່ງຫຼຽວໜ້າໄປທາງດ້ານທາງເຂົ້າເນາະ ມີປ້າຍໃຫຍ່ໆ ເປັນສະກໍບອດ ຄູ່ໜຶ່ງຍົກໜຶ່ງ. ສ່ວນຜູ້ກ່າວເປີດຢູ່ດ້ວຍທ່ານ ວັນນະເດດ ແກ້ວວິງຄຳ ປະທານສະໂມສອນມວຍອາຊີບນະຄອນຫຼວງ. ເອົາລະ ຍົກທີສອງເລີ່ມແລ້ວ ຢ່າງຄົນຫາ ສິງຊະນະ ຍົກເດີ. ປັດ ພົບກັນແນ່ ນ້ຳໜັກ 50 ກິໂລ ໄວໆ ອອກໄປ ຕີໄດ້ຕີໄປ ອອກໄປເລີຍ ອອກໄປ ຢ່າຊັກຢ່າຊ້າ ເສຍເວລາ ຂຶ້ນເວທີແລ້ວຕ້ອງຕີ ມີອາວຸດຕ້ອງອອກ ກຳມະການຕ້ອງຕີ ຫາປັດ ເປັນຝ່າຍເປີດເກມແລ້ວ ຫຼັງຈາກວ່າຕັ້ງຮັບ ມາທີ່ຍົກສອງເປີດເກມແລ້ວ ສິງຊະນະ ມຸມຟ້າ ສິງຊະນະ ມຸມສີຟ້າ ຍ່າງຂວາມາ ອາວຸດທີສອງ ເຂົ້າໄປມາແກ້ ສິງຊະນະ ສິງຊະນະຕີ ເປີດເກມ ຕັ້ງການໂຕ ຕັ້ງແຂ້ງເທີ ແຂ້ງຂວາ ເພັດສັດທາ ເຮັດມາສົມຊື່ບໍ່ ເພັດສັດທາ ມາຈາກທາງດ້ານບ້ານໂຄກສະອາດ ໂຄກສະອາດນີ້ ແຕ່ກ່ອນເຄີຍມີຜູ້ຊົງເຮືອ ດຽວນີ້ຍົກໄປແລ້ວ ແຄ່ຊົງເຮືອໂຄກສະອາດ ເຂົ້າມາ ໂອ້ຍ ລູກບຸລີຕິດມານີ້ ໄດ້ລູກເຕະລູກໂທດ ເພັດສັດທາ ຍົກທີສອງ ຍົກທີສອງ ມາແລ້ວ ດັນທີສອງແລ້ວ ວົງໃນ ວົງໃນ ດັນ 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 ນີ້ ເຂົ້າຊ້າຍ ປັດຂວາຂອງສິງຊະນະ ວົງໃນ ໃນວົງໃນ ເຊີນທາງດ້ານ 75 ເບິດຍົກສອງ. ຖືວ່າຜ່ານໄປສອງຍົກ ຖືວ່າຍັງກ້ຳເກິ່ງໃກ້ຄຽງກັນເນາະ ສຳລັບອາວຸດມວຍຂອງທັງຄູ່ ລະຫວ່າງເພັດຊະຄາດ ບ້ານໂຄກສະອາດ ແລ້ວກໍພົບກັບເມືອງຟ້າ ສິງສຸນັນ ສິດໂຕພາລຸງ ພົບກັນໃນພິກັດນ້ຳໜັກ 50 ກິໂລ. ກໍຢ່າລືມແລ້ວກັນນະ ສຳລັບບັນດາແຟນມວຍ ຫຼືວ່າທ່ານໃດທີ່ວ່າຕ້ອງການຢາກຈະຮຽນມວຍກັບຄ້າຍມວຍຕະຫຼາດຫ້ວຍຫົງຂອງພວກເຮົານີ້ ສາມາດມາສະໝັກໄດ້ເນາະ. ເພິ່ນເປີດຮັບສອນນີ້ຕັ້ງແຕ່ວັນຈັນຮອດມື້ວັນອາທິດເນາະ ບໍ່ມີການພັກຜ່ອນ. ກໍມີຄູມວຍທີ່ເປັນຄູມວຍລະດັບຕົ້ນໆຂອງປະເທດລາວຂອງເຮົາ ຈະໃຫ້ຄວາມຮູ້ກ່ຽວກັບເລື່ອງກິລາມວຍ. ຍົກທີສາມ ຍັງເປັນຝ່າຍເປີດເກມສະຖານະ ສິງສຸນັນຕີ ມາເປັນຝ່າຍທີ່ການນີ້ ແຂ່ງກັນໄປ ຝ່າຍເປີດເກມ ປາດຂວາ ເພັດຊະຄາດ ແລກປ່ຽນຄົນໜ້າໃຫຍ່ກວ່າ ໃຫຍ່ກວ່າເຂົາ ຕ້ອງເຂົ້າ ໃຫຍ່ກວ່າເຂົາ ຕ້ອງຕີ ໂອ້ຍ ອັນທີສອງ ໂອ້ ມາກັນ ມາກັນ ນັດກັນເຕັມເລີຍ ຍົກສາມ ເພັດຊະຄາດ. ເອົາລະ ວ່າຈັ່ງໃດ ສິງຊະນະ ເຂົ້າມາຫາຈັງຫວະນີ້ ເພັດຊະຄາດຕົບຊ້າຍ ເພັດຊະຄາດເຂົ້າໄປຂໍກ່ອນ ກ່ອນວ່າຈະຕີເຂົ້າ ຍັງຕີບໍ່ໄດ້ ກຳມະການແຍກອອກມາ ໃຫ້ແຍກອອກ ໃຫ້ວ່າເຂົ້າ ສິງຊະນະເຂົ້າ ໃຈມັນຢາກເຂົ້າ ແຕ່ຂາມັນບໍ່ໄປ ພີ່ນ້ອງ ກອດຄໍເຂົ້ານີ້ ຄີບໄດ້ ດຶງ ດຶງ ຕີ ໄດ້ດຶງເຂົ້າແລ້ວ. ລະຫວ່າງກັນກາງເວທີ ສິງຊະນະ ສິງຊະນະເຕະຂວາ ເພັດຊະຄາດເຕະດ້ວຍຊ້າຍ ເກີດແຜ່ນຫຼັງຂອງທັງສິງຊະນະ ມີບາດແຜເກີດຂຶ້ນທັນຕາເຫັນ ກວາດເຂົ້າໄປຕົວນີ້ ກຳມະການແຍກອອກກ່ອນ. ເອົາ ຄູ່ສອງເລີ່ມມາແລ້ວ ເຂົ້າມາສູ່ສະໜາມ ເລີ່ມມາແລ້ວ ມາຫຼາຍ ນຳໄປລົງມາ ຕົວນີ້ ໂອ້ຍ ເຕະຕັດລົງ ລົງໄປ ເສຍຫຼັກ ເສຍຈັງຫວະ ເສຍຮູບ ເສຍຊົງ ແລ້ວເຂົ້າມາເປີດເກມ ເພັດຊະຄາດ ໂອ້ໂຫ ເຂົ້າລອຍ ເອີຍ ໂອ້ຍ ສິງຊະນະ ສິງຊະນະວ່າຈັ່ງໃດ? ຕ້ອງແກ້ເກມ ຕ້ອງຕັດເກມ ຕັດເກມ ແກ້ເກມ ມາ ສິງຊະນະກໍບໍ່ຖອຍ ໂອ້ໂຫ ປັດຂວາເຂົ້າໄປກະ ເສຍຈັງຫວະ ເສຍຫຼັກ ເສຍໄປ ການທີ່ເຂົ້າໃສ່ແລ້ວເດ້ ເພັດຊະຄາດກອດຄໍມາແລ້ວ ຈະຕີເຂົ້າບໍ່ໄດ້ ກຳມະການມາດຶງອອກກ່ອນ. ເອົາລະ ສຽງກ້ອງ ສຽງກອງເລັ່ງແລ້ວ ໄວໆ ໄວໆ ປາຍຍົກແລ້ວ ປາຍຍົກແລ້ວ ໄວໆ ເອົາແລ້ວ ກັບມາຄຽບມາຕີ ມາຕີ ໂອ້ຍ ໂອ້ຍ ໃຫ້ເຂົາປັດຈົບ ກ່ອນຈະ ໂອ້ຍ ຝາກແຂ້ງຂວາໄວ້ ເພັດຊະຄາດ. ເອົາ ຄູ່ສອງ ກຽມຕົວໄວ້ເດີ ຄູ່ສອງເດີ. ຫຼັງຈາກຈົບນີ້ຄູ່ສອງ ເພັດປະກາຍຟ້າ ໂຊນ ປກສ ຈະພົບກັບເດັ່ນນະຄອນ ເພັດນະຄອນ 50 ກິໂລ. ສຳລັບມື້ນີ້ມວຍຂອງພວກເຮົາຈະມີຢູ່ຫົກຄູ່ດ້ວຍກັນທ່ານຜູ້ຊົມ. ມວຍຄູ່ເອກຈະເປັນລຸ້ນນ້ຳໜັກ 56 ກິໂລກຣາມ ໄຊມອນ ລຸກບັນດຸງ ພົບກັບເພັດອະລຸນ ຂຸນວັງຫຼວງ. ເພັດອະລຸນມາຈາກຄ້າຍຂຸນວັງຫຼວງ ເຈົ້າ. ເຊິ່ງວ່າເສົານີ້ໄດ້ໄປແຂ່ງຂັນຢູ່ໄທ ເຊິ່ງວ່ານັກມວຍທັງຄູ່ນີ້ຜ່ານເວທີລະດັບຕົ້ນໆຂອງປະເທດໄທມາແລ້ວເນາະ. ບໍ່ວ່າຈະເປັນລາຍການແປດແມັກຜ່ານມາແລ້ວ ບໍ່ວ່າຂີ່ລົດຜ່ານໄດ້ຂຶ້ນຕີນີ້ແລ້ວ. ເນາະອາຈານເນາະ. ເຈົ້າ ນັກມວຍຈາກຄ້າຍພູມັງກອນນີ້ ວັນເສົາໜ້ານີ້ໄປແຂ່ງຂັນຢູ່ໄທ ເຈົ້າ ລາຍການມວຍຕັດເຊືອກເນາະ ເຈົ້າ ກໍຄືໄຊຊະນະ ພູມັງກອນເອົາຊະນະນັກມວຍໄທມາ ເຈົ້າ ວ່າໂຕນີ້ເປັນຄິວ ເປັນໂປຣແກຣມຂອງທາງດ້ານເພັດອະລຸນ ພູມັງກອນ ມື້ນີ້ຈະຂຶ້ນເວທີ ມາຈາກຄ້າຍຫຍັງ? ຄ້າຍຂຸນວັງຫຼວງ. ຄ້າຍຂຸນວັງຫຼວງນີ້ຖືວ່າບໍລິຫານໂດຍທ່ານປ້າ ຂຸນວັງຫຼວງຢູ່ບ້ານສີບຸນເຮືອງ ຄ້າຍຂຸນວັງຫຼວງ ຕັ້ງຢູ່ບ້ານສີບຸນເຮືອງ ໂດຍທ່ານປ້າ ຜູ້ບໍລິຫານງານຄ້າຍມວຍ ເຈົ້າຂອງຄ້າຍ. ຍົກທີສີ່ກຳລັງຈະເລີ່ມຕົ້ນຂຶ້ນ. ຍົກສີ່ບໍ່? ຈາລີທອງ ຍົກສີ່ຕິ ຍົກສີ່ ສະກໍບອດໄວໆເດີ. ສະກໍບອດແມ່ນຢູ່ທາງດ້ານໜ້າຂອງຄະນະກຳມະການ. ເອົາລະ ຍົກທີສີ່ ວ່າກັນຈັ່ງໃດ? ເພັດຊະຄາດຍ່າງກີ້ເຂົ້າຫາໂລດ ສວນຜິດສວນຖຽງກັນຫົວຄ່ຳຕົບຊ້າຍ. ສິງຊະນະໂດດເຂົ້າຫາ ເພັດຊະຄາດເຕະດ້ວຍຂວາອອກມາ ຖີບມາໂດນີ້ ລູ້ດັນເຂົ້າໄປແທງເຂົ້າຊ້າຍ ເດ້ງເຊືອກອອກມາ ກອດຄໍຕີເຂົ້າ ເຕະເຂົ້າຂວາໄປໜຶ່ງບາດ ເພັດຊະຄາດ ສິງຊະນະກວາດໄວ້ ເພັດຊະຄາດກວາດຄືນ ຟັນສອກຂວາ ຟັນສອກຂວາ ໂອ້ຍ ເອົາແລ້ວ ລຸກບໍ່ລຸກ ໂອ້ຍ ອາຈານບຸນເພັງບອກວ່າບໍ່ໄຫວ ຍຸຕິການແຂ່ງຂັນ ຄືຈັ່ງພຸດທະມົນ. ໂອ້ ຈົບຢູ່ທີ່ຍົກທີສີ່ ເດືອດຮ້ອນແພດປະຈຳເວທີ ຂຶ້ນໄປເຮັດວຽກຕັ້ງແຕ່ຫົວຄ່ຳ. ທ່ານໝໍ ຊິໄດ້ກິນເງິນດຽນບໍ່ໄດ້ ເພິ່ນຕ້ອງກິນເງິນຮ້ອນ ເພິ່ນວ່າເດ້. ເດືອດຮ້ອນເຖິງຂາດສະໜາມເລີຍ ທ່ານໝໍແພດປະຈຳສະໜາມນະ. ຈົບຍົກສີ່ລົງໄປ. ເຈົ້າ ຂໍສຽງຕົບມືໃຫ້ຜູ້ຊະນະ ເພັດຊະຄາດ ບ້ານໂຄກສະອາດ. ສ່ວນວ່າສິງຊະນະ ສິງໂຕພະລຸງເນາະ ຕ້ອງວ່າກັນໄປ ມີບາດແຜແຕກ. ໂອ້ ມີແຕກຢູ່ຫາງຄິ້ວດ້ານຊ້າຍ ມີແຕກອີກ ຫາງຄິ້ວດ້ານຊ້າຍເນາະ. ເອົ້າ ມື້ນີ້ດັອກເຕີເພິ່ນໃຈດີເນາະ ຍິບໃຫ້ຟຣີມື້ນີ້ນະ ບໍ່ຄິດໄລ່ເງິນ. ຍິບໃຫ້ຟຣີ ຍິບ ແຕກສອງເຂັມ ຍິບໃຫ້ສາມເຂັມ ແຕກສີ່ເຂັມ ຍິບຫ້າເຂັມໄປເລີຍ ໂອ້ຍ ໃຫ້ມັນແຕກຕື່ມ. ເປັນໂປຣໂມຊັນພິເສດຂອງດັອກເຕີ. ເຈົ້າ ຜ່ານກັນໄປ